ເຮົາມາຕໍ່ເນື້ອຫາລຶບຂໍ້ມູນສິດນຳໃຊ້ກັນເລີຍເນາະ. ທີ່ໂປຣເຈັກກັນເນາະ, ຢູ່ໃນໜ້າອິນເດັກເຮົາຈະມີປຸ່ມຄຳສັ່ງຕົວໜຶ່ງ ເອີ້ນວ່າປຸ່ມດີລີດຕົວນີ້ເນາະ. ໃນປຸ່ມດີລີດນີ້ເຮົາໄດ້ອອກແບບໄວ້ແລ້ວເນາະ, ຕົວຢ່າງວ່າກົດ ມັນຈະຖາມຂໍ້ມູນ ທ່ານຕ້ອງການລຶບຂໍ້ມູນນີ້ຫຼືບໍ່, ມັນມາຈາກໃສເນາະ, ມັນຈະມາຈາກນີ້ແຫຼະເນາະ, ບັດເທິນນະ ຕົວນີ້ເນາະ, ໄຟລ໌ທີ່ຂ້າພະເຈົ້າໄດ້ແນບໄປໂຕນີ້ເນາະ, ພວກທ່ານສາມາດດາວໂຫຼດເອົາໄດ້ເນາະ ຖ້າຍັງບໍ່ມີໂຕຂຽນຄຳສັ່ງຕົວນີ້ເນາະ. ພວກທ່ານທີ່ມີພື້ນຖານ HTML ແລ້ວກໍຂຽນເອົາເລີຍເນາະ. ປຸ່ມເດນເຈີເນາະ, ມັນຈະມີອອນຄລິກ ຣີເທີນເນາະ, ທ່ານຕ້ອງການບໍ່ ລຶບຂໍ້ມູນນີ້ຫຼືບໍ່ ເຫັນບໍ່? ຖ້າວ່າເຮົາໄປກົດໂອເຄ ມັນຈະໄປເອີ້ນໃຊ້ແອັກຊັນຕົວນີ້ເນາະ, ໂດຍທີ່ວ່າຈະເອີ້ນໄປລູສ ແລ້ວກະເດສຕຣອຍເນາະ, ກໍຄືມັນຈະເຂົ້າມາຢູ່ໃນນີ້ເນາະ, ເອີ້ນໄປຄອນໂທຣເລີເນາະ, ລູສຕົວນີ້ ແລ້ວເອີ້ນໄປຄອນໂທຣເລີເດສຕຣອຍເນາະ ຕົວນີ້ເນາະ. ຄືໃນຖານຂໍ້ມູນພວກເຮົາໄດ້ອອກແບບໄວ້ເນາະ ກໍຄື ໂຕດີຟອລຂອງອັນດີລີດນີ້ນະ ນີ້ເນາະ, ເຮົາໃຫ້ດີຟອລມາ ເວລາອິນເສີດເຂົ້າມາ ມັນຈະດີຟອລເປັນໜຶ່ງ ຫຼືເປັນໜຶ່ງໝົດເນາະ. ໃນການອອກແບບຖານຂໍ້ມູນຕອນແລກ ເຮົາຈະໃຫ້ມາເປັນໜຶ່ງເນາະ, ເຮົາຈະປ່ຽນສະຖານະນີ້ໜຶ່ງເປັນສູນແລ້ວເນາະ. ວິທີການຂຽນກໍງ່າຍໆເນາະ, ຈະສົ່ງເນາະ, ຈະສົ່ງເລກໄອດີໄປກ່ອນຕົວນີ້ເນາະ, ມັນຈະສົ່ງເລກໄອດີໄປ ແລ້ວມັນກໍຈະຄົ້ນຫາເນາະ, ຂຽນຄຳສັ່ງຕົວນີ້ເນາະ. ນີ້ເນາະ ໃຊ້ໂມເດວເນາະ ທີ່ມັນຈະເຊື່ອມໄປຫາຖານຂໍ້ມູນນີ້ເນາະ, ເຮົາກໍຄົ້ນຫາດ້ວຍໄອດີເນາະ. ຫຼັງຈາກຄົ້ນຫາດ້ວຍໄອດີແລ້ວ ແລ້ວເຮົາຈະໄປປ່ຽນສະຖານະຂອງດີລີດນີ້ເທົ່າສູນ. ຫຼັງຈາກປ່ຽນແລ້ວ ແລ້ວເຮົາກໍເຊບມັນ ນີ້ ງ່າຍໆ ນັ້ນເອງນະ. ຫຼັງຈາກເຊບສຳເລັດແລ້ວກໍຣີເທີນ ຣີໄດເລັກ ຣີໄດເລັກເນາະ, ແບັກເລີຍເນາະ, ເພາະວ່າຕົວນີ້ມັນຢູ່ໜ້າຕົວດຽວເນາະ ມັນບໍ່ໄດ້ປ່ຽນໄປໜ້າອື່ນເນາະ. ເວລາເຮົາກົດນີ້ ເຮົາກົດໂອເຄ ມັນຈະຣີເຟຣຊຄືນໜ້ານີ້ເລີຍນະ, ຈຶ່ງໃຊ້ຄຳວ່າແບັກເນາະ. ໃສ່ຂໍ້ຄວາມນີ້ເນາະ ຊັກເຊສນະ, ລຶບຂໍ້ມູນສຳເລັດນະ, ປິດ ຈ້ຳຈຸດໃຫ້ມັນເລີຍ. ໂອເຄ ເຮົາລອງໄປລຶບເບິ່ງເນາະ. ເວລາເຮົາໄປລຶບນີ້ມັນຈະບໍ່ຫາຍນະ, ເພາະວ່າເຮົາຈະເລືອກມາໝົດນະ. ເຮົາລອງກົດນີ້ ຂໍ້ຄວາມຟ້ອງວ່າສຳເລັດ ແຕ່ວ່າຕົວນີ້ບໍ່ຫາຍ. ຍ້ອນສາເຫດຫຍັງ? ຍ້ອນເວລາທີ່ເຮົາດຶງມາຈາກຖານຂໍ້ມູນ ເຮົາດຶງມາທັງໝົດເນາະ, ເຮົາບໍ່ມີເງື່ອນໄຂຫຍັງເນາະ. ແລ້ວໄປເບິ່ງຕາຕະລາງເບິ່ງ ຣີເຟຣຊຄືນ ແນ່ ມັນຈະປ່ຽນເປັນສູນແລ້ວເນາະ. ເຮົາກໍໄປສະເລັກເງື່ອນໄຂເອົາມາເນາະ, ເຮົາກໍໄປເລືອກເອົາແຕ່ສະເພາະຄໍລັມດຽວນີ້ເທົ່າໜຶ່ງຊະເນາະ. ຢູ່ໃສ ເຮົາກໍໄປແປງຢູ່ໜ້າອິນເດັກຄືນເນາະ. ນີ້ເນາະ ເຮົາໄປໃສ່ເງື່ອນໄຂກໍງ່າຍໆເນາະ, ແວຢູ່ນີ້ເລີຍ ຄໍລັມໃດ ເດວ ເທົ່າໜຶ່ງເນາະ. ຢ່າລືມໃສ່ແກັດໃຫ້ມັນແດ່ເນາະ. ສ່ຳນີ້ເນາະ, ໄປລອງຣີເຟຣຊໃໝ່ເບິ່ງເນາະ, ຣີເຟຣຊໃໝ່ ເຫັນນະ ສູນຈະບໍ່ມາແລ້ວນີ້ ເຫັນນະ. ເຮົາລອງປ່ຽນຈາກນີ້ເປັນໜຶ່ງເບິ່ງ, ລອງຣີເຟຣຊໃໝ່ເບິ່ງນະ. ໂອເຄນະ, ຖືວ່າການລຶບຂໍ້ມູນເຮົາຖືວ່າສຳເລັດນະ. ລອງໃໝ່ ໂອເຄນະ. ໂອເຄ ແລ້ວຂ້າພະເຈົ້າຈະໄປປ່ຽນເພີ່ມຕົວຈຳພວກນີ້ເນາະ, ເຮດເດີບໍ່ຫຍັງຕ່າງໆນະ, ປ່ຽນໃຫ້ມັນງາມເຂົ້າເນາະ. ຢູ່ໃນວິວເຮົາ ຢູ່ໃນອິນເດັກເຮົາເນາະ, ໃນສ່ວນຫົວມາ ຂຽນໃສ່ໂລດພາສາລາວເນາະ. ໂປຣແກຣມຄຸ້ມຄອງເອກະສານເຂົ້າ ຂີດຕໍ່ ຂາອອກເນາະ. ໂຮມອີ່ຫຍັງຕ່າງໆ ພວກທ່ານບໍ່ຢາກລຶບອອກກໍໄດ້ເດີ, ພວກທ່ານປັບເອົາເນາະ. ນີ້ຂ້າພະເຈົ້າຈະປັບບາງສ່ວນຊື່. ມັນຍັງມີຢູ່ໃນເມນູອີກເນາະ, ມີແອດມິນ RTB ໃສ່ຄຳວ່າຫຍັງ ແອດມິນ ເດັບ ເນາະ. ໂອເຄນະ, ບົບເບິ່ງ. ໂອເຄເນາະ ເອົາ ຂໍຈົບສ່ຳນີ້ເນາະ ວິດີໂອນີ້ເນາະ.